ສຳລັບມື້ນີ້ອາກາດຮ້ອນແຮງເນາະ, ອາກາດຮ້ອນຈັດ. ອອກມາເຮັດວຽກເນາະ, ອອກມາຂຸດຄຳເນາະ, ມາຫາຄຳຕາມແຄມແມ່ນ້ຳຂອງ. ອັນນີ້ຕອນຊ່ວງຝົນບໍ່ຕົກເນາະ, ອາກາດມັນຮ້ອນແຮງ ແລ້ວກໍຂຸດດິນກໍແຂງຫຼາຍເນາະ. ມາລ່ອນຄຳ ມາຫາຄຳນີ້ມັນລຳບາກເດ້ເນາະ, ຊີວິດຄົນເຮົາມັນແຕກຕ່າງກັນເນາະ. ບາງຄົນເກີດມາໃນຄອບຄົວທີ່ລ່ຳລວຍເນາະ, ພໍ່ແມ່ເພິ່ນຫາເພິ່ນສ້າງໃຫ້ກໍສະບາຍໄປເນາະ. ສຳລັບຄົນທີ່ເຮົາຕ້ອງດີ້ນລົນຫາເງິນດ້ວຍຕົວເອງນີ້ມັນລຳບາກເນາະ. ເຮົາກໍຕ້ອງສູ້ດ້ວຍມືດ້ວຍຕີນທີ່ພໍ່ແມ່ເພິ່ນໃຫ້ເນາະ, ເພິ່ນໃຫ້ມາສ່ຳນີ້ ເຮົາກໍມີຕີນມີມື ເຮົາກໍສ້າງມາສ້າງດ້ວຍຕົວເອງເນາະ. ອັນນີ້ຄືບັນຍາກາດແຄມຂອງເນາະ, ມາລ່ອນຄຳ ອາກາດມັນກໍເຢັນສະບາຍເນາະ, ມີລົມເຢັນ ແລ້ວກໍນັ່ງແຊ່ນ້ຳ ອາກາດບໍ່ຮ້ອນປານໃດ. ທຸກຄົນອາດຈະບໍ່ເຄີຍເຫັນເນາະວ່າຄວາມລຳບາກມັນເປັນແບບໃດເນາະ, ແຕ່ຖ້າເຮົາບໍ່ເຄີຍຜ່ານເນາະ. ຕອນແລງຮັບຊົມວິວເນາະ, ຮັບຊົມວິວວ່າບັນຍາກາດຕອນແລງມັນຈະປະມານນີ້ເນາະ, ແຄມຂອງ. ຫາເງິນລ່ອນຄຳ, ເອົາຄຳນີ້ໄປຂາຍ, ເອົາເງິນມາຊື້ເຂົ້າຊື້ນ້ຳກິນເນາະ. ອັນນີ້ກໍຄືວິທີການລ່ອນຄຳ ສຳລັບຄົນອື່ນອາດຈະບໍ່ເຄີຍຮູ້ເນາະ, ບໍ່ເຄີຍເຫັນ ເພາະວ່າແຖວບ້ານອາດຈະບໍ່ເຄີຍມີໃຜຫຼິ້ນເນາະ, ແຕ່ແຖວບ້ານເຮົານີ້ເຂົາເຈົ້າຫຼິ້ນກັນຫຼາຍຄົນ ແລ້ວກໍມ່ວນເນາະ. ອັນນີ້ກໍຄືຈະເປັນບັນຍາກາດແຄມຂອງເນາະ ທີ່ຢູ່ຫ່າງບ້ານເນາະ, ຫ່າງບ້ານ, ບ້ານກໍຢູ່ເທິງພຸ້ນເນາະ. ອັນນີ້ກໍຈະຢູ່ທ່າເຮືອ ທ່າທີ່ເຮົາກິນເຂົ້າເນາະ, ມັນຈະເປັນຂີ້ຊາຍຂີ້ດິນເນາະ, ແລ້ວກໍເປັນບ່ອນທີ່ເຮົາຂຸດເນາະ, ລ່ອນຄຳ, ມີຄົນຫຼິ້ນນ້ຳ, ມີເດັກນ້ອຍ ຄວາມມ່ວນຊື່ນເນາະ, ເຫັນຕອນເດັກນ້ອຍເລີຍເນາະ. ລ່ອນຄຳວິທີກໍຈະເປັນແບບນີ້ເນາະ, ເຮົາຕ້ອງລ່ອນແບບໃຫ້ເອົາຂີ້ດິນຂີ້ຊາຍອອກເນາະ. ບາງຄົນກໍໄດ້ມື້ລະຫຸ່ນສອງຫຸ່ນເນາະ, ບາງຄົນກໍໄດ້ຫ້າມື້ຫົກມື້ຕໍ່ຫຸ່ນກໍມີເນາະ. ຂາຍໄດ້ລາຄາມັນກໍດີເນາະ, ລາຄາທອງຄຳມັນຂຶ້ນ. ອັນນີ້ກໍຄືຂຸມເນາະ, ເຮົາຂຸດມັນກໍຈະເລິກປະມານນີ້ເນາະ. ບາງຂຸມເນາະ ອາດຊິມີຫຼາຍ, ບາງຂຸມກໍອາດຊິມີໜ້ອຍເນາະ, ແລ້ວແຕ່ບຸນວາສະໜາເນາະ. ບາງຄັ້ງເຮົາຂຸດໄປມັນກໍບໍ່ມີບໍ່ເຫັນເນາະ. ບັນຍາກາດ ອັນນີ້ກໍມີຫຼາຍໆຄົນເນາະ, ທັງເດັກນ້ອຍ ທັງຜູ້ໃຫຍ່ເນາະ, ອາຍຸ 50 70 ກໍຍັງມາຫຼິ້ນເນາະ. ຂະຫຍັນເນາະ, ບໍ່ຫາໃຜຈະຫາລ້ຽງຊີບເນາະ, ຊີວິດຄົນເຮົາ. ອັນນີ້ກໍຄືວິທີການເອົາຂີ້ດິນຂີ້ຊາຍອອກແລ້ວເນາະ, ຄຳມັນກໍຈະຢູ່ໃນນີ້ເນາະ. ເຮົາກໍລ່ອນເກັບໄວ້ ເກັບໄວ້ໃນໂອ ຫຼືວ່າໃນກະໂຫຼກໍໄດ້ເນາະ. ບັນຍາກາດ ຫຼາຍຄົນອາດຈະບໍ່ເຄີຍເຫັນເນາະ. ຫຼິ້ນໄວ້ແລ້ວກໍເກັບໄວ້ 4-5 ມື້ ແລ້ວກໍຄ່ອຍເອົານ້ຳກົດຂອງຄຳ ເຮົາຈະພູດງ່າຍໆ ກໍຄືເປັນການທີ່ເຮົາບີບຄຳ ຫຼືວ່າເຮົາເອົາບາເນາະ ທີ່ເຂົາເຈົ້າຂາຍ ໄປດູດເອົາຄຳເນາະ ໃຫ້ຄຳມັນເຂົ້າເປັນກ້ອນເປັນກ້ອນ ແລ້ວກໍຂີ້ປຶກ ຫຼືວ່າຂີ້ຊາຍອັນນີ້ມັນກໍຈະຖິ້ມໄປເນາະ. ເຮົາກໍຈະດູດເອົາແຕ່ຄຳມັນອອກມາ ເອົາມາເຜົາໄຟເນາະ ມາເຜົາມາແປຮູບ ແລ້ວກໍຂາຍອອກຕາມຮ້ານຄ້າຕາມທ້ອງ ຫຼືວ່າມີຄົນອອກມາຮັບຊື້ເນາະ. ກໍຊິມີແມ່ຄ້າຊາວຂາຍຮັບຊື້ທອງຄຳເນາະ ເຂົາເຈົ້າມາເລາະຊື້ມາຂາຍເນາະ. ສຳລັບໃຜທີ່ບໍ່ເຄີຍເຫັນກໍຝາກກົດຕິດຕາມຊ່ອງນີ້ເນາະ ຝາກກົດໄລກົດແຊໃຫ້ເປັນກຳລັງໃຈແດ່ເດີ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມເນາະ. ອັນນີ້ກໍຈະເປັນຊ່ອງເລັກໆເນາະ ຂໍຝາກຄົນລະໜຶ່ງໄລເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ຂໍຂອບໃຈເດີ.